ໄປ ຄັນຝົນລະ ມີຝົນລະມີລົມພັດມາ ກໍຄືຝົນພະມານີ້ກໍປຽກໝົດ. ໂອ້ ເຮືອນຄົວເນາະ. ໂອ້ ເຮັດນອນນີ້ສອງຄົນກັບຫຼານບໍ? ອໍ ບໍ່ນອນເລີຍ? ບໍ່ນອນ ມີແຕ່ສອງແມ່ລູກນີ້ແຫຼະນອນນະ. ອໍ ສອງແມ່ກັບອັນເນາະ ກັບລູກເນາະ ກັບຫຼານ. ຫຼານ ໂລໜຶ່ງນີ້ໄດ້ຈັກມື້? ໂອ້ ຈັກວັນ ອັນເຂົ້ານະ? 4 ວັນ 5 ວັນພຸ້ນ. ໂອ້ 4 ວັນ 5 ວັນ. ເຂົ້າໃນໂລໜຶ່ງນະ. ໂອ້ 5 ວັນໂລໜຶ່ງນະ. ເດັກນ້ອຍຢາກກິນຂະໜົມ ແຕ່ບໍ່ໄດ້ຊື້ ບໍ່ທັນຊື້ຂະໜົມມາໃຫ້. ຢູ່ໝູ່ບ້ານນີ້ຄືວ່າບໍ່ເຫັນອັນຮ້ານຂາຍຂະໜົມນະ. ຖ່າຍມາທຸກ ເດັກນ້ອຍເຂົາແລ່ນໄປພຸ້ນແລ້ວເນາະ ບໍ່ໄດ້ຊື້ຂະໜົມມາ. ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ ເຊັ່ນເກົ່າເຊັ່ນເຄີຍ. ຕອນນີ້ບ່າວນຶກຢູ່ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອ. ບ່າວນຶກມາສົ່ງອັນຢາສະໝຸນໄພໃຫ້ອັນອ້າຍເຂີຍຢູ່ບ້ານຂອງບ່າວນຶກພຸ້ນແຫຼະເນາະ. ເປັນຢາປົວປອດຫັ້ນນະ. ເພາະວ່າອ້າຍເຂີຍອັນ ບໍ່ຮູ້ວ່າເປັນຫຍັງ ເປັນມະເຮັງປອດ ຫຼືວ່າເປັນວັນນະໂລກ ຫຼືວ່າຈັ່ງໃດ ແບບລາວຈ່ອຍແຮງທຸກຄົນເນາະ. ລາວຈ່ອຍແຮງ ແຕ່ຕອນນີ້ກໍຍັງບໍ່ທັນໄປຮອດອັນບ້ານຂອງອ້າຍເຂີຍອັນເທື່ອເນາະ ແຕ່ບ່າວນຶກຈະມາແວະຫຼິ້ນນຳອັນປ້າຄົນໜຶ່ງເນາະ ຢູ່ບ້ານຫ້ວຍສະແງມນີ້ລະເນາະ. ເປັນຊົນເຜົ່າລົວເນາະ. ໄດ້ຍິນໄທບ້ານເພິ່ນວ່າ ລາວແບບຢູ່ນຳຫຼານສອງຄົນເນາະ. ຢູ່ນຳຫຼານ ແລ້ວບັດນີ້ເປັນເຂົ້າເປັນນ້ຳຫັ້ນບໍ່ມີອີກແລ້ວບັດນີ້ເນາະ. ແບບໄດ້ຍິນເຂົາວ່າໄດ້ໄປຂໍນຳອັນພີ່ນ້ອງຫັ້ນຄືເກົ່າ ພີ່ນ້ອງເນາະ. ຫຼືວ່າຈັ່ງໃດ ຍັງບໍ່ທັນຮູ້ລາຍລະອຽດເທື່ອ. ດຽວເຮົາໄປຖາມເບິ່ງລາຍລະອຽດນຳປ້າເພິ່ນເນາະ. ຕອນນີ້ກໍຝົນກໍໃກ້ຊິຕົກແລ້ວທຸກຄົນ ເຫັນບໍ່ ຟ້າບົດຢູ່. ຕອນນີ້ກໍຍັງຕົກຢູ່ ແຕ່ວ່າມັນບໍ່ຕົກແຮງທຸກຄົນ ແບບຝົນຟອຍຫັ້ນນະ. ນີ້ແຫຼະບ້ານເນາະ ຫຼືວ່າເຮືອນ ຢູ່ເທິງກໍມີເຮືອນຫຼັງໜຶ່ງເນາະ ຢູ່ຝັ່ງນີ້ຊັ້ນຊະເນາະ. ແລ້ວມີສອງຫຼັງເຮືອນພຸ້ນ ນີ້ເນາະ. ແບບອ້ອມຮອບແບບເປັນແຕ່ອັນນັ້ນເລີຍນະ ຕົ້ນໄມ້ເນາະ. ໂອ້ຍ ສະບາຍດີ ສະບາຍດີ ກຳລັງກິນເຂົ້າ ສະບາຍດີເດີ. ໂດຍ ເປັນຫຍັງດອກ. ໂດຍ ໂດຍ ຢູ່ນຳຫຼານສອງຄົນບໍ? ໂດຍ ໂອ້ ອອກເລືອດດັງແລ້ວ. ເລືອດດັງອອກແລ້ວ ເຄີຍອອກບໍ່? ບໍ່. ອໍ ລະວັງເດີ ໄປຕາກແດດຕາກຝົນຫຼາຍ ລະວັງເດີ. ເອົາມາຫຍັງໃສ່ ຢາຂີ້ລໍບໍ ຫຼືຈັ່ງໃດ? ຫຼືວ່າ ເອົານ້ຳຕົບງ່ອນແມ່. ເອົານ້ຳຕົບງ່ອນ. ເອົານ້ຳຕົບຫົວ. ບໍ່ ຕົບງ່ອນ. ຮະ? ເອົານ້ຳຕົບອັນນີ້ນະ. ຮະ? ເອົານ້ຳໃສ່ໃຫ້ມັນເຢັນກ່ອນ. ນ້ອງເຄີຍອອກ ໂອ້ ນ້ອງເອົາໃສ່. ບໍ່ເຄີຍອອກ. ວ່າສະບາຍດີ ບໍ່ສະບາຍດີຊ້ຳແຫຼະ ໂອ້ ນີ້ເນາະ. ອັນນີ້ແມ່ນລູກຫຼືຫຼານນີ້? ຫຼານ. ຫຼານເນາະ. ໂດຍ. ອໍ ແລ້ວຢູ່ນີ້ເດ ນີ້ເດ? ອັນນີ້ຫຼານ ຫຼານ ລູກເຂົາ. ລູກເຂົາມາຫຼິ້ນ. ອໍ ມາຫຼິ້ນນຳຫຼານນີ້. ອໍ ມາຫຼິ້ນນຳອີນ້ອຍນີ້ເນາະ. ດຽວ ມີແຕ່ສອງຄົນນະ ຢູ່ເຮືອນນີ້ນະ. ສອງຄົນເນາະ. ແລ້ວຜົວປ້າເດ? ບໍ່ມີ. ບໍ່ມີຜົວ. ເຮັດອັນນີ້. ອໍ ຢ່າຫຼິ້ນ. ບໍ່ອອກຫຼາຍຕິ ເບິ່ງ ເອີ ມັນແຫ້ງແລ້ວເດ້. ໂອ້ ເບິ່ງ ມັນບໍ່ອອກຫຼາຍຕິ. ໂອ້ ຝົນກໍຊິຕົກແລ້ວພີ່ນ້ອງເນາະ. ດຽວ ຕົກແລ້ວອັນນີ້ນະ. ເຮັດຈັ່ງໃດຂຶ້ນໄປໄດ້ເນາະ? ດຽວ ຂຶ້ນໄດ້ບໍ່? ໄດ້. ເປັນຫຍັງຕິ. ໂດຍ ດຽວຂຶ້ນມາລົມນຳປ້າເພິ່ນໜຶ່ງກ່ອນ. ເອົາຕາກ້ອງຂຶ້ນມາເດີ. ຢູ່ຫັ້ນກໍໄດ້. ຕາກ້ອງມັນມືດເດ້. ນັ່ງນີ້ກໍໄດ້. ງາມມາກິນແໝ. ໂອ້ ນ້ອຍ ນັ່ງ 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 ນັ່ງແມ່. ໂອ້ ລືມຊື້ຂະໜົມ. ຢູ່ອັນໝູ່ບ້ານນີ້ລາວ ອັນນັ້ນເດ້ ອັນຮ້ານຂະໜົມຄືບໍ່ເຫັນເດ້ ຢູ່ໄກຕິເນາະ? ຢູ່ໄກພຸ້ນ. ຢູ່ໄກເນາະ. ດຽວຂໍອະນຸຍາດຖາມຊື່ຖາມນາມຂອງອັນປ້າກ່ອນ ປ້າຊື່ວ່າຈັ່ງໃດ? ໂອ້ຍ ປິ່ນ. ຊື່ປິ່ນ. ໂດຍ. ອໍ ຊື່ປິ່ນເນາະ ປ້າປິ່ນ. ໂດຍ. ຫຼານນີ້ເດ້ ຫຼານນ້ອຍເດ້? ອັນຜົວ. ຊື່ຜົວ. ໂດຍ. ຊື່ຜົວ. ອໍ ແລ້ວພໍ່ແມ່ອັນຫຼານນີ້ໄປໃສ? ໄປຢູ່ອັນ ຢູ່ໃສເກາະນ້ອຍ ຢູ່ໃສເກາະ ແມ່ນ ປາກຖັງພຸ້ນນະ. ປາກຖັງ. ໂດຍ. ອໍ ມັນເອົາຜົວຢູ່ປາກຖັງພຸ້ນ ບໍ່ມາຢາມຈັກບາດ. ເປັນຫຍັງຄືບໍ່ຢູ່ນຳແມ່ ເປັນຫຍັງ? ບໍ່ຢູ່ ຍ້ອນຫຍັງ? ວ່າແມ່ໄປຖິ້ມນີ້. ອໍ ແມ່ຖິ້ມ. ແບບແມ່ບໍ່ໄດ້ລ້ຽງມາແຕ່ນ້ອຍບໍ? ບໍ່ລ້ຽງມາແຕ່ນ້ອຍໆ ເພິ່ນມາ ແມ່ເຖົ້າລ້ຽງເນາະ. ລອດຕີນຊິນແມ່ມາ ແລ້ວກໍໄປປ່ຽນລົດຈັກນຳເຂົາ ແລ້ວມາຫາແມ່. ອໍ ລ້ຽງ ແມ່ເອົາແລ້ວ ແມ່ລ້ຽງນີ້ ເອົາບັກເອກນີ້ໄປເອົາ ໃຫ້ແມ່ເຖົ້າລ້ຽງເນາະ ແມ່ຊວນລ້ຽງເນາະ. ແມ່ນລະຕິ. ອໍ ຢູ່ບ້ານປາກຖັງພຸ້ນເນາະ. ປາກຖັງນີ້ທາງໃດເນາະ? ແມ່ນທາງໄປບ້ານຫ້ວຍແສນຄຳບໍ? ຫ້ວຍຊຳອໍເນາະ. ໄປທາງນັ້ນແມ່ນບໍ? ເຄີຍໄປຢູ່ ໄປຫຼິ້ນ ໄປຖ່າຍຄລິບ. ບ້ານປາກຖັງເປັນບ້ານຊົນເຜົ່າກຶມຸກໍເນາະ ແມ່ນບໍ່? ອໍ ຊົນເຜົ່າກຶມຸກໍຢູ່ບ້ານປາກຖັງ. ບ່າວນຶກກໍເຄີຍໄປຖ່າຍທຳຖ່າຍຄລິບແລ້ວ. ພາກັນກິນເຂົ້າກິນນ້ຳແລ້ວບໍ່ນີ້? ຍັງ ກຳລັງຊິໜຶ້ງນັ້ນນະ ບໍ່ ກຳລັງຊິໜຶ້ງເຂົ້າທຸກຄົນພຸ້ນ. ແລ້ວ ເອົ້າ ຄືບໍ່ດັງໄຟຊັ້ນນະ? ຄືວ່າເອົາອັນ ໄຟບໍ່ລຸກເທື່ອ ໄຟບໍ່ລຸກເທື່ອເນາະ. ອໍ ດຽວ ຢູ່ນີ້ເດີນ້ອຍແມ່. ບໍ່ເປັນຫຍັງ ເບິ່ງ ປ້າ ອໍ ດັງແລ້ວບໍ່ລຸກຊ້ຳ. ດັງລຸກຊ້ຳນີ້. ໂອ້ ແລ້ວເຮັດແນວໃດນີ້ ຄັນລົມພັດມານີ້ ແບບ ລົມພັດມາ ຄັນຝົນ ມີຝົນແລ້ວມີລົມພັດມາ ກໍຄືຝົນພະມານີ້ກໍປຽກໝົດ. ໂອ້ ເຮືອນຄົວເນາະ. ໂອ້ ເຮັດນອນນີ້ສອງຄົນກັບຫຼານບໍ? ອໍ ນອນນຳຫຼານນ້ອຍນີ້ແຫຼະ. ອໍ ເຂົ້ານີ້ເອົາມາແຕ່ໃສເຂົ້າ? ເຂົາມີເຂົ້າຢູ່ບໍ່? ຍັງຈັກເປົາ? ເອົາມານຳລູກລ້ຽງ. ອໍ ເກັບນຳພີ່ນ້ອງແມ່ນບໍ່? ເອົານຳພີ່ນ້ອງເນາະ. ເອົານຳພີ່ນ້ອງ. ເອົາພີ່ນ້ອງ. ຈັກໂລນີ້? ໂລດຽວ. ໂລດຽວເນາະ. ອໍ ເຮົາບໍ່ມີເຂົ້າເຢັນບໍ່? ບໍ່ອຸ່ນ? ບໍ່ມີ. ບໍ່ມີເລີຍ. ບໍ່ມີ. ມີແຕ່ ມີແຕ່ເຂົ້າອັນນີ້ແຫຼະ. ມີແຕ່ເຂົ້າມາເນາະ. ເຂົ້າອັນນັ້ນ. ໂອ້ ມັນງ່ຽງຢູ່ປ້າ. ຢ້ານນ້ຳມັນບໍ່ນັ້ນ ຈັກໜ້ອຍມັນໄໝ້ເບື້ອງໜຶ່ງເດ້. ລຸກບໍ່ບາດນີ້? ລຸກບໍ່ບາດນີ້? ລຸກບໍ່? ລຸກຕິ ລຸກແລ້ວຕິ ບາດນີ້ນະ ກໍເປັນກັບພຸ້ນນະ. ຜົວ ບໍ່ມີຜົວ? ບໍ່ມີ. ແລ້ວອັນນັ້ນເດ ລູກເດ? ລູກຈັກຄົນ? ລູກຫ້າຄົນ ກໍໄປຢູ່ປ່າໝົດ. ຫື ຄືວ່າຢູ່ປ່າແລ້ວບັດນີ້? ບໍ່ຮູ້. ໄປຫາກິນບໍ່ ຫຼືຈັ່ງໃດ? ຮູ້ນຳເຂົາແຫຼະ. ອໍ ບໍ່ເຫັນເຂົາມາຈັກຄົນຢູ່ເຮືອນນີ້ ນະ. ອໍ ວ່າແມ່ນໄປເລາະ ມາຫຍັງບໍ່ ເລາະປ່າ ເອົາເກັບຜັກຫັກໜໍ່ມາຂາຍແລ້ວຊື້ເຂົ້າກິນບໍ່? ບໍ່ ຢ່າໄປຄິດ ນະ. ບໍ່ແມ່ນ ຕັ້ງເລາະປ່າໄປຫຼິ້ນຊື່ໆ. ໄປຫຼິ້ນຊື່ໆແຫຼະ. ບໍ່ມາເຮືອນເລີຍ? ບໍ່ມາຫໍມາເຮືອນເລີຍເນາະ? ບໍ່ມາຫໍມາເຮືອນເລີຍ. ຄັນມາຫໍມາເຮືອນ ເຮືອນບໍ່ເປັນທີ່ນີ້. ບໍ່ນອນເລີຍ? ບໍ່ນອນ ມີແຕ່ສອງແມ່ລູກນີ້ແຫຼະນອນນະ. ອໍ ສອງແມ່ ກັບອັນເນາະ ກັບລູກເນາະ ກັບຫຼານ. ຫຼານ. ເບິ່ງ ມັນນັ້ນລະບໍ່? ມັນຢຸດລະບໍ່? ຢຸດລະເດ້. ຢຸດແລ້ວ. ແຫ້ງແລ້ວເນາະ. ເບິ່ງ ອີນ້ອຍຄືບໍ່ສະບາຍເດ້? ອີນ້ອຍກໍມື້ນັ້ນ ມື້ກ່ອນ ມື້ກີ້ນີ້ກໍເປັນຄືເກົ່າ. ເປັນຫຍັງ? ເປັນສາລະບາດນະ. ສາລະບາດ? ເປັນພະຍາດຫຍັງສາລະບາດ? ເປັນອັນ ເຂົາວ່າອັນ ຕ້ອງເວົ້າຕາມຕົງວ່າເປັນ ເຮົານະວ່າອັນເປັນບາໝູນະ. ອໍ ເປັນບາໝູຊິ. ອໍ ອີນ້ອຍນີ້ເປັນບາໝູ. ຈັກປີແລ້ວ? 6 ປີ ປີນີ້ແຫຼະຕິ. 6 ປີແລ້ວເນາະ. ເຂົາໄປເຂົ້າໂຮງຮຽນບໍ່? ບໍ່. ບໍ່ເຂົ້າ ເທື່ອ. ບໍ່ເອົາເທື່ອ. ເອົາ 6 ປີກໍໄດ້ເຂົ້າແລ້ວເດ້ ປ.1. ເຂົາບໍ່ເອົາເທື່ອ. ບໍ່ມີ ບໍ່ມີ ຢູ່ພຸ້ນບໍ່ມີ. ປ້າປິ່ນໄດ້ຈັກປີແລ້ວຊັ້ນ? ໂອ້ ຂ້ອຍແທ້ຮອດ 50 ແລ້ວ. 50 ແລ້ວ? ເອົ້າ ຄືວ່າໜຸ່ມຢູ່ຊັ້ນ. ບໍ່ຮອດຕິນະ? ຮອດຢູ່. ເຂົາວ່າບໍ່ຮອດນະ ຂ້ອຍວ່າຮອດແລ້ວ 50 ແລ້ວ. ບໍ່ຮອດຕິ ເບິ່ງນີ້ 40 ປາຍປີ ບໍ່ຮອດເທື່ອ 50. ເຂົາວ່າຮອດ ອັນ ຄັນ 50 ນີ້ຕ້ອງອັນ ປະຈຳເດືອນຢຸດ ເຂົາວ່າຊີ້ນີ້. ອໍ ຊັ້ນຍັງລົງຢູ່ບໍ່? ລົງຢູ່. ລົງຢູ່ 40 ປາຍຊັ້ນນະ. ນີ້ 50 ແລ້ວມັນຢຸດ. ໄປຫຍັງໜ້ອຍ ໄປເລາະແລ້ວ. ໂອ້ ລະວັງໄດ໋ ຍຸງຫຼາຍໄດ໋. ໂອ້ ແຮງວ່າຢູ່ ຢູ່ແຄມປ່າ. ໂອ້ ໄຟມອດແລ້ວ ໄຟດັບແລ້ວ. ຕອນນີ້ກໍເວລາຕອນທ່ຽງທຸກຄົນເນາະ ບໍ່ແມ່ນຕອນທ່ຽງ ຊິເປັນຕອນແລງແລ້ວ 2 ໂມງແລ້ວເນາະ. ໂອ້ ໂອ້ ຄ່ອຍໄດ້ຕົກໄຫຼ. ປ້າເພິ່ນກໍກຳລັງຊິໜຶ້ງເຂົ້າ. ລາວຊິເຮັດຫຍັງກິນຕອນແລງນະ? ມັນຍັງບໍ່ມີຫຍັງກິນແຫຼະ. ບໍ່ມີຫຍັງກິນເລີຍ. ອໍ ຄັນຊິໄປຫາກິນກໍບໍ່ມີໃຜເບິ່ງຫຼານເນາະ. ຍັງຫຼານ ສ່ຳກັບລູກເຮົາເລີຍເນາະ ຄັນເອົາມາລ້ຽງແຕ່ນ້ອຍແມ່ນບໍ່? ເອົາມາ ຕັ້ງແຕ່ເກີດເລີຍເນາະ. ແຕ່ນ້ອຍໆ ແຕ່ເກີດພຸ້ນມານະ. ອໍ ແລ້ວບັດນີ້ບໍ່ໄປນຳແມ່ແທ້ໆເລີຍເນາະ ຢູ່ນຳແມ່ໂຊນເນາະ. ບອກໄປແລ້ວໄຫ້. ໄຫ້. ນ້ອຍໄປນຳແມ່ບໍ່? ບໍ່ ໃຫ້ຂ້ອຍໄປນຳແມ່ນະ ຂ້ອຍຂ້າຕົວຕາຍດີກວ່າ ມັນນີ້. ໂອ້ ແມ່ໄປຖິ້ມຂ້ອຍ. ແມ່ຖິ້ມ ມາຢູ່ນຳແມ່ໂຊນ ແມ່ໂຊນລ້ຽງແຕ່ນ້ອຍ. ໃສບ່ອນນອນ ຄືມີຫຼາຍບ່ອນນະ? ນອນນີ້ບໍ່? ນອນນຳຫຼານສອງຄົນ. ນອນສອງຄົນ. ດຽວຂໍອະນຸຍາດເບິ່ງເນາະ. ນີ້ ນີ້ເນາະ ນີ້ບ່ອນນອນ. ແຕ່ກໍແບບນີ້ກໍນັ້ນຢູ່ໃດ໋ ຂ້ອຍກໍຍັງຢາກນອນຢູ່ ແບບມັນຄືຊິເຢັນດີ ຄິດຕອນເດັກນະ. ລູກປໍ ມັນປຽກຕິເນາະ ມັນປຽກ. ແລ້ວບໍ່ໄດ້ເຮັດໄຮ່ເຮັດສວນເຮັດນາບໍ່? ເຮັດແຕ່ນາໜ້ອຍໜຶ່ງ. ເຮັດນາ? ໃສນາ? ນາຢູ່ນຳ ຢູ່ຫ້ວຍເລີຍພຸ້ນແຫຼະ. ດິນເຮົາບໍ່? ດິນເຮົານີ້ແຫຼະ. ເອີຍ ເຮັດປີໃດນີ້ ເຮັດແຕ່ກະໂລງໜຶ່ງ. ກະໂລງໜຶ່ງ ມັນບໍ່ຄຸ້ມກິນເນາະ ແມ່ນບໍ່? ກະໂລງໜຶ່ງກໍໝົດ. ແລ້ວຕອນນີ້ນີ້ ເຂົ້ານີ້ບໍ່ມີເນາະ ແມ່ນບໍ່? ບໍ່ມີ ບໍ່ມີເລີຍເນາະ ເຂົ້າເປືອກ ເຂົ້າສານກໍບໍ່ມີແມ່ນບໍ່? ບໍ່ມີ ມີແຕ່ອັນນີ້ແມ່ນໂລໜຶ່ງນີ້ແມ່ນຂໍເພິ່ນມາ. ຂໍນຳເພິ່ນເນາະ ນຳພີ່ນ້ອງ. ໂດຍ ແມ່ນລະຕິ. ອໍ ໂອ້ ບໍ່ລຸກ ແລ້ວໃຜນອນນີ້ຊັ້ນນະ? ບໍ່ມີໃຜນອນ ມີແຕ່ສອງແມ່ລູກນີ້ແຫຼະນອນນະ. ລູກເນາະ ນອນຢູ່ຫັ້ນແຫຼະ. ອັນນີ້ແມ່ນບ່ອນນອນຫຼິ້ນຊື່ໆເນາະ. ແລ້ວກໍມີ ອັນນີ້ແມ່ນບ່ອນລູກຊາຍນອນບໍ່? ເຂົາບໍ່ນອນຈັກຄົນນະ. ເຂົາບໍ່ນອນ ມີ ແຕ່ເຮົານອນ. ອໍ ເຂົານອນປ່າພຸ້ນບໍ່? ມາຢູ່ປ່າໝົດບັດນີ້. ນີ້ແມ່ນລູກເຂົາບໍ່? ລູກເຂົາ. ລູກເຂົາ ລູກເຂົາຢູ່ເທິງຫັ້ນ. ໂອ້ ມັນຢູ່ແຄມປ່ານີ້ ລະວັງມີຍຸງເດ້. ນອນແລ້ວກາງມຸ້ງບໍ່? ມີມຸ້ງບໍ່? ມີ. ມຸ້ງກໍມຸ້ງຂາດແລ້ວຫັ້ນນະ. ຂາດແລ້ວ. ອ້າວ ມຸ້ງຂາດແລ້ວບັດນີ້. ມຸ້ງຂາດແລ້ວ ຢູ່ແຕ່ວ່ານອນນີ້. ດຽວ ຂໍອະນຸຍາດເນາະ. ມຸ້ງຂາດແຕ່ຫຍິບໄດ໋. ຫຍິບໝົດເລີຍ. ປ້າມາຫຍິບເມື່ອກີ້ນີ້. ເປັນຫຍັງ? ລຸກແລ້ວເດ້ບັດນີ້ເນາະ. ລຸກກໍດີແລ້ວ. ນ້ຳກິນເດ້ ເອົາຢູ່ໃສ? ໄປເອົາຢູ່ນ້ຳກອກພຸ້ນ. ນ້ຳກອກ ໄກບໍ່? ໄກຫັ້ນແຫຼະ ຟາກນັ້ນພຸ້ນນະ. ກະຕຸກກໍເຂົາທັບຖິ້ມໝົດ. ກະຕຸກນະ? ຕຸກນ້ຳດື່ມ. ໄປຂໍນຳເຂົາ ແລ້ວເຂົາທັບຖິ້ມເນີບ. ອໍ ໝໍ້ນີ້ກໍເຂົາເຈາະກົ້ນເດ້. ໝໍ້ນີ້ນະ? ເອົ້າ ເຮັດແລ້ວເຮັດແນວໃດຊັ້ນນະ? ມັນບໍ່ ແມ່ເອົາຢາງມາໃສ່ເດ້. ບໍ່ຮົ່ວ. ມັນຍັງເອົາຢາງມາໃສ່ ມັນຖືກໄຟໄໝ້ ມັນກໍອັນນັ້ນເນາະ. ເອົາອັນ ເອົາອັນໃດ? ເຫຼັກ ເອົາອັນນັ້ນມາໃສ່ ເຫຼັກ ດີມາໜ້ອຍໜຶ່ງກໍ. ອໍ ໝໍ້ໜຶ່ງກັບມີຄົນມາເຈາະມາອັນນັ້ນ ທຸກຄົນເປັນຮູແລ້ວ ຖາມປ້າວ່າ ປ້າວ່າເອົາອັນຢາງມາຕາບວ່າຊັ້ນ. ເຮັດນາເນາະ ໄປເຮັດນາແລ້ວເຂົາມາເຈາະ. ໂດຍ ມື້ແລງນີ້ບໍ່ມີຫຍັງກິນກໍກິນເຂົ້າລ້າໆເອົາເນາະ. ອໍ ຈຳເປັນແລ້ວ ເງິນບໍ່ມີ. ເຮັດຫຍັງ? ຊື້ເດ້. ແມ່ນຫຍັງ? ເຂົາ ເລືອດນ້ອຍອອກນະ. ເລືອດດັງນະ. ເລືອດດັງອັນນ້ອຍອອກນະ. ບໍ່ ອັນນີ້ມັນແຫ້ງຕິ ແມ່ນບໍ່ ຫຼືຈັ່ງໃດ? ເລືອດແຫ້ງແຫຼະນີ້ນະ. ອໍ ມັນແຫ້ງແລ້ວ. ບໍ່ຕ້ອງໄປອັນນັ້ນມັນນ້ອຍ. ບໍ່ເກາະ ບໍ່ເຈາະມັນ. ບໍ່ຕ້ອງໄປຈົກໄປອັນນັ້ນມັນ ບໍ່ຕ້ອງຈົກ ຕ້ອງແງະມັນເດີ. ຟືນນີ້ມັນປຽກຕິ ມັນເຖິງບໍ່ຄ່ອຍລຸກເນາະ. ຈັກຊົ່ວໂມງແລ້ວຈຶ່ງສຸກ? 2 ຊົ່ວໂມງ 3 ຊົ່ວໂມງພຸ້ນແຫຼະຈຶ່ງສຸກ. ຄືບໍ່ຊື້ຫວດໃໝ່ລະເບິ່ນນີ້ ຮະ? ອີແມ່ກະຊ່າງ. ຫວດປາເນາະ. ບໍ່ອັນນັ້ນ ເຮັດຈັ່ງໃດ ຄັນຊິກແລ້ວມັນອັນນັ້ນເດ້ເນາະ ມັນ ມັນອອກມາໝົດເລີຍ. ມາຖາມຂ່າວໆເນາະ ຖ່າຍໃຫ້ພີ່ໆນ້ອງໆໄດ້ເບິ່ງເນາະ ເພື່ອມີ FC ຜູ້ໃຫຍ່ໃຈດີໃຈບຸນເພິ່ນເນາະ ມາດີຕົນສົງສານ ກະຢາກຊ່ວຍກະຕິດຕໍ່ຫາບ່າວນຶກເນາະ. ຂ້ອຍກະບໍ່ມີຫຍັງດອກ ມາຖ່າຍໃຫ້ເພິ່ນເບິ່ງຊື່ໆ ເພື່ອມີຄົນໃຈບຸນຊື່ໆ. ສ່ວນຫຼາຍກະເປັນພີ່ນ້ອງທາງຝັ່ງໄທພຸ້ນແຫຼະ ກຳລັງເບິ່ງ FC ຫຼາຍ. ຢູ່ໄຟໄໝ້ຫັ້ນກໍບໍ່ມີໃຜມາຊ່ວຍຊ້ຳຈັກໜ້ອຍຊ້ຳ. ຮະ? ໄຟໄໝ້ຫັ້ນນະ. ໄຟໄໝ້? ອັນໃດໄຟໄໝ້? ໄຟໄໝ້ເຮືອນນີ້ນະ? ເອົ້າ ເຄີຍໄຟ ໄໝ້ໝົດນະ. ເຮືອນປ້ານີ້ນະ? ເຄີຍຖືກໄຟໄໝ້. ໂອ້ ຜ້າຫົ່ມສີ່ຜືນ. ເອົ້າ ມື້ວານ ມື້ກ່ອນນີ້ກໍ ໝອນເຂົາ ໄປຖ່າຍ ໄປຖ່າຍນ້ອງຫຍັງເກາະ ນ້ອງເສິກພຸ້ນນະ ກັບອັນນັ້ນກໍເຮືອນຖືກໄຟໄໝ້ເນາະ ເສິກຢູ່ຫ້ວຍງາວນະ ຢູ່ຫ້ວຍເພາະນະ. ກໍບໍ່ມີຫຍັງກິນແຫຼະ ໄປຊອກຂອງກິນແລ້ວ ໄຟໄໝ້ຊະນັ້ນນະ ໝົດຫຍ້າ. ອໍ ຕອນໄຟໄໝ້ຫັ້ນ ບໍ່ມີໃຜຮູ້ເລີຍ. ຄົນມາອັນນັ້ນບໍ່ ຄົນມາຈູດຫຼືຈັ່ງໃດ ມັນ ຫຼືວ່າບໍ່ໄດ້ດັບໄຟນີ້ບໍ່ ເຕົາໄຟບໍ່? ບໍ່ໄດ້ດັບເນາະ ອັນ ມັນມີລົມລະຫວ່າງໃດເນາະ. ລາວຫັ້ນມາເບິ່ງ ອໍ ໄໝ້ເຮືອນ ອັນອີປິ່ນແລ້ວ. ອໍ ເຂົາກໍລູບມາ ໄທເຮືອນກໍບໍ່ຢູ່ ມີແຕ່ເຮືອນນັ້ນຢູ່. ເຂົາໄດ້ນ້ຳປະໄວ້ຫັ້ນ ແລ້ວກໍເອົານ້ຳເຂົາຫັ້ນມາຫົດ. ແຕ່ມັນໄໝ້ໝົດແລ້ວເນາະ. ໄໝ້ໝົດແລ້ວ. ຕອນນັ້ນມັນ ເຈົ້າໄປໃສ? ລູກຊາຍຫັ້ນ. ເຈົ້າໄປຫາກິນບໍ່? ລູກຊາຍອອກມາແຕ່ປ່າພຸ້ນມາ ມາຂຶ້ນຫັ້ນ ຂຶ້ນແລ້ວມັນຈູດ ມັນດັບໄຟຫັ້ນ ມັນມອດ ມອດໝົດ. ນີ້ມັນໄໝ້ໝົດລະນີ້ນະ ທຳອິດນີ້ຫຍິດ. ບໍ່ມີໃຜຊ່ວຍເລີຍ. ແລ້ວອັນນີ້ເດ ແມ່ນຫຍັງນີ້ນະ ສັງກະສີ? ສັງກະສີນີ້ ເອົາມາແຕ່ໃສ? ຂ້ອຍມາຊື້ເອົາ ຂ້ອຍຂາຍດິນນັ້ນບ່ອນໜຶ່ງມາຂາຍ. ອໍ ຂາຍດິນ. ດິນຢູ່ໃສນະ? ນີ້ດິນນີ້ເດ ຂ້ອຍຂາຍຊື້ສັງກະສີນີ້ເດ. ດິນບ່ອນນີ້ເດ. ບ່ອນເຮົາຢູ່ນີ້ນະ? ບໍ່ ພຸ້ນນະ. ພຸ້ນນະ. ໂອ້ ກວ້າງບໍ່? ກວ້າງບໍ່? ກວ້າງຫວາ ດິນປ່ານີ້ນະ ປ່າຂາຍອອກເດ. ເທົ່າໃດ? ຂ້ອຍຂາຍອອກມີແຕ່ລ້ານໜຶ່ງຊື່ໆເດ. ລ້ານໜຶ່ງຊື່ ໆ. ໂອ້ ດົນແລ້ວບໍ່? ຂາຍນຳພໍ່ທິບເດ ດົນແລ້ວເດ. ອໍ ລ້ານໜຶ່ງກໍປະມານ ບໍ່ມີຫຍັງມຸງທັງ ມຸງ 2000 ບາດທຸກຄົນເນາະ ຫຼືວ່າພັນກວ່ານີ້ລະທຸກຄົນເນາະ ພັນກວ່າ ບໍ່ຮອດ 2000 ເນາະ 1 ລ້ານກີບເນາະ ຖ້າເປັນເງິນໄທກໍ ຍັງແຕ່ ລ້ານ 1000 ກວ່າບາດ. ຂາຍຖິ້ມດິນຫັ້ນ ບໍ່ມີ. ແລ້ວສັງກະສີນີ້ຊື້ມາຈັກແສນໝົດນີ້ນະ? 500,000 ຕິ. 500,000 ນະ. ແຕ່ແມ່ນສັງກະສີເກົ່າເນາະ ບໍ່ແມ່ນສັງກະສີໃໝ່ທຸກຄົນເນາະ. ອໍ ເບິ່ງມັນກະເປັນປ່ອງເປັນອັນຮູແລ້ວເດ້ເນາະ ມັນເກົ່າແລ້ວເດ້ ມັນເປັນມ້ຽງແລ້ວເດ້. ເຫັບຕົກຕອນນັ້ນເດ້. ໂອ້ ໂອ້ ເຫັບຕົກ ໝາກເຫັບຕົກນະ. ໝາກເຫັບ. ອໍ ໝາກເຫັບຕົກໃສ່ເນາະ. ເຫັບຕົກໃສ່. ຝົນຕົກໜັກ ເປັນປ່ອງນະ. ໂອ້ ບ່ອນນີ້ກໍບ່ອນຊື່ບ່ອນນອນເດ້ນີ້ ເປັນປ່ອງຢູ່ເນາະ ຖ້າຝົນຕົກໜັກ ຝົນຕົກຕໍ່ເນື່ອງນີ້ກໍປຽກໝົດເນາະ. ປຽກໝົດແຫຼະ ບ່ອນນອນນະ ບໍ່ຢູ່ ບໍ່ມີບ່ອນຢູ່ແຫຼະ. ປຽກໝົດແຫຼະ ທຸກຄົນ. ໜຶ່ງກໍປຽກໝົດແລ້ວເດີ. ຍັງມີແດດຢູ່ ເຫັນແດດຢູ່ ແຕ່ວ່າມັນຝົນຕົກເນາະ. ຝົນຕົກ ຟ້າມືດບາງບ່ອນເນາະ. ຊ່ວງນີ້ກໍຝົນຕົກຕະຫຼອດເດ້. ຮ້ອນແລ້ວ ມັນລຸກແລ້ວນີ້. ເຈົ້າເຂົ້າກ້າມື້ນັ້ນກໍຜູ້ດຽວ. ເຂົ້າກ້ານະ. ຜູ້ດຽວເຮັດວຽກນະ. ຜູ້ດຽວ ສັກເຂົ້າກ້ານະ ສັກເຂົ້າກ້ານະ. ສັກແລ້ວຕັ້ງອັນມື້ໜຶ່ງ ພໍດີມື້ໜຶ່ງ. ແລ້ວມື້ ສັກແລ້ວ ແລ້ວມາປູກ ສັກແລ້ວມາປູກ. ໂລໜຶ່ງນີ້ໄດ້ຈັກມື້? ໂອ້ ຈັກວັນ ອັນເຂົ້ານະ? 4 ວັນ 5 ວັນພຸ້ນໂອ. 4 ວັນ 5 ວັນ. ເຂົ້າໃນໂລໜຶ່ງນະ? ໂອ້ 5 ວັນໂລໜຶ່ງນະ. ກິນກັບຫຼານນະ? ອ້າວ ມື້ໜຶ່ງກິນຈັກຄາບຊັ້ນນະ? ສາມ ສາມຄາບ ແຕ່ກິນນ້ອຍ. ກິນນ້ອຍ ກິນຄຳໜຶ່ງຢູ່ ຄຳດຽວ. ກິນຄຳໜຶ່ງລະຢູ່ ແຮງ ໂລດຽວນີ້ ບໍ່ມີຫຍັງກິນ ໂລ ບໍ່ມີຫຍັງກິນ ເຂົ້ານີ້ນະ ໂລໜຶ່ງນີ້ ກຸ້ມຫ້າມື້ພຸ້ນນະ. ປາດ ປະຢັດແທ້. ເບິ່ງແມ່ເອົາອັນ ເຂົ້າຫ້າງມາໃຫ້ມື້ນັ້ນນະ ຍັງກິນຫ້າມື້ພຸ້ນ ຫ້າມື້. ໂລໜຶ່ງ ບໍ່ຮອດໂລ ບໍ່ຮອດໂລ ຍັງກິນຫ້າມື້ເນາະ. ລາວເອົາໃຫ້ຫົກຫໍ່ຕິເດ້ນະເດີ ຫົກຫໍ່ ຫ້າຫໍ່ ຫຼືຫົກຫໍ່ ມັນຍັງກິນ. ຂ້ອຍໄດ້ໂລໜຶ່ງໄດ້ກິນຄາບດຽວ. ໂອ້ ແຕ່ປານີ້ຄືວ່າປະຢັດແຮງໄດ໋ເນາະ ເຂົ້າສານ ເຂົ້າອັນນີ້ທຸກຄົນເນາະ ເຂົ້າມານີ້ນະ ໂລໜຶ່ງ ກິນໄດ້ ປາວ່າສອງຄົນກິນອີກເນາະ ບໍ່ແມ່ນແຕ່ຜູ້ດຽວໃດ໋ ກິນສອງຄົນ ກຸ້ມຮອດຫ້າມື້ຫົກມື້ພຸ້ນທຸກຄົນເນາະ. ຫົກມື້ ໂອ້ ຫ້າຫົກມື້ພຸ້ນນະ. ໂອ້ ໂທລະສັບຕົກ. ໂອ້ ໂທ້ໆໆ ຫຼືວ່າມັນບໍ່ມີແລ້ວ ບໍ່ແມ່ນປາອົດເຂົ້າບໍ ຫຼືຈັ່ງໃດ? ບໍ່ຢາກ ບໍ່ຢາກ ບໍ່ຢາກເນາະ ກິນນຳຄຳສອງສາມຄຳແລ້ວກໍພໍແມ່ນບໍ່? ແຮງຫາຍ ບໍ່ມີຫຍັງກິນ ແຮງຢູ່ເນາະ. ແຮງຫາຍຢູ່ ແຕ່ປາກໍ ຈົນຮອດແລງ. ແຕ່ປາກໍບໍ່ໄດ້ຈ່ອຍເດ້ ກໍທຳມະດາຄືຄົນປົກກະຕິເດ້ ຍັງໜຸ່ມຍັງນັ້ນຢູ່ 40 ປາຍປີນີ້ເບິ່ງຫັ້ນນະ ເພາະວ່າຍັງລົງອັນປະຈຳຢູ່ເນາະ ປະຈຳເດືອນບໍ່ເນາະ ຂໍອະນຸຍາດເນາະ ຍັງລົງປະຈຳເດືອນຢູ່ 40 ປາຍປີ ຄັນ 50 ລົງ 50 ຂຶ້ນຈຶ່ງ 50 ຂຶ້ນແລ້ວຈຶ່ງ 50 ຂຶ້ນຈຶ່ງປະຈຳເດືອນຈຶ່ງຢຸດແມ່ນບໍ່? ແມ່ປານະ ແຕ່ຂ້ອຍຖິ້ມລູກຫັ້ນແຫຼະ ເຂົາບໍ່ນອນນຳຂ້ອຍ ນອນຄົນລະບ່ອນ ຕອນນັ້ນນະ ໄປນອນເຮືອນເຂົາ ລາວໄປນອນເຮືອນເຂົາ. ຕອນນີ້ຄືແບບມີຜົວຄືບໍ່ມີເນາະ. ມີກໍແບບບໍ່ມີເລີຍນະ ບໍ່ມີເລີຍ ໄປນອນເຮືອນເຂົານະ ນະ ມີແຕ່ເຮົານອນສອງຄົນຢູ່ເຮືອນນະ. ມີແຕ່ອີເມຍຫັ້ນກັບຂ້ອຍນີ້ນອນສອງຄົນ. ຕອນນີ້ບ່າວນຶກຍັງງົງກັບກິນເຂົ້ານີ້ໂລດຽວຊື່ໆ ກິນໄດ້ຫົກມື້ພຸ້ນ ຫ້າຫົກມື້ພຸ້ນ. ໂອ້ຍ ບໍ່ໄດ້ກິນຂະໜົມກິນຜັກໄປໄດ້ບໍ່ ຫຼືຈັ່ງໃດ ແທນເຂົ້າ? ໂອ້ຍ ບໍ່ກິນຂະໜົມ ບໍ່ກິນຫຍັງແຫຼະຂ້ອຍນະ ຢູ່ຊື່ໆ ແລ້ວກໍກິນແບບນີ້ໄປເນາະ. ຢູ່ຊື່ໆ ກິນເຂົ້າຄຳໜຶ່ງແລ້ວກໍຢູ່. ອໍ ຄືແບບມີຫຍັງນະ ບໍ່ມີຫຍັງກິນເດ້ ຄັນມີຫຍັງກິນແທ້ ກິນນຳຄຳ ກິນນຳຄຳໜຶ່ງຊື່ໆ ໂລດຽວຊື່ໆ ທຸກຄົນເນາະ. ເບິ່ງຢູ່ໃນກ້ອງຄືວ່າຫຼາຍເດ້ ແຕ່ຈິງກໍບໍ່ໄດ້ຫຼາຍທຸກຄົນ. ແລ້ວກໍຫວດນີ້ກໍບໍ່ອັນນັ້ນ ເບິ່ງມື້ໜ້າຈຶ່ງມາເລາະຊື້ໃຫ້ເດີ. ນີ້ເປັນຫວດນີ້ ຕອນນີ້ມາລ້າໆເນາະ. ໂອ້ ດີຕົນປາຫຼາຍເນາະ. ລູກຫຼານມາກະ ໄປຮອດພຸ້ນ ຂ້ອຍກໍບໍ່ມີຫຍັງດອກ ມາຖ່າຍຄລິບໃຫ້ເພິ່ນເບິ່ງຊື່ໆ ເພື່ອຜູ້ໃຈດີໃຈບຸນ FC ໃຈດີໃຈບຸນຊ່ວຍເນາະ. ບ່າວນຶກກໍມານຳສາວລີຄືເກົ່າເນາະ. ສະບາຍດີສາວລີ. ສະບາຍດີ. ໂດຍ ມານ້ອຍ ຄືເອົາຂະໜົມມາໜ້ອຍໜຶ່ງນີ້ເນາະ. ເອົາ ເອີຍ ໂດຍ ນັ່ງຢູ່ນີ້ບັດນີ້. ນັ່ງແມ່ ນັ່ງກິນແມ່ ນັ່ງຢ່າອຸ້ມນຳແມ່ແມ່. ອີຫຍັງນີ້ເນາະ. ເບິ່ງ ເອົາເງິນໃນ 50 ຊື້ຂອງກິນກໍໄດ້ ຄັນບໍ່ຊື້ເຂົ້າ ຄັນຊື້ເຂົ້ານີ້ໄດ້ຈັກໂລ 50 ພັນນະ? ໂອ້ຍ ໄດ້ແຕ່ອັນ ໂດຍ ໂດຍ ໃຫ້ຮ່ຳໃຫ້ມີໃຫ້ລວຍເດີ. ໂດຍ ອັນນີ້ຍັງບໍ່ແມ່ນ FC ໄດ້ໃຫ້ນີ້ ອັນນີ້ມັນຂ້ອຍເດີ ເອົາໃຫ້ເດີ. ເປັນຫ່ວງດີຕົນ ເອົາໃຫ້ຊື້ຫຍັງກິນ ຂອງກິນ ຫຼືວ່າຊື້ເຂົ້າກິນ. ຖ້າຊື້ເຂົ້ານີ້ໄດ້ຈັກໂລ 50 ພັນນະ? ໂອ້ຍ ໄດ້ 2 ໂລບໍ່ ໄດ້ບໍ່? ໄດ້ ໄດ້ຢູ່ 2 ໂລ 2 ໂລ 2 ໂລ ກັນ ໄດ້ຢູ່ເນາະ. ບ້ານອື່ນໄດ້ ບ້ານນີ້ແທ້ບໍ່ໄດ້ ບໍ່ໄດ້ນະ. ຄັນໄດ້ ຄັນຊື້ໄດ້ 2 ໂລນີ້ກະກຸ້ມໄດ້ 10 ມື້ 2 ໂລ ເພາະວ່າໂລດຽວນີ້ກະ ໂລໜຶ່ງນີ້ກະກຸ້ມໄດ້ເປັນຫ້າຫົກມື້ພຸ້ນເດ້. ອໍ ຂອບໃຈໃຜແລ້ວ ນ້ອຍ ຜົວ ອ້າຍຊື່ຜົວເນາະ. 6 ປີແລ້ວແມ່ນບໍ່? ປີໜ້າໄດ້ເຂົ້າໂຮງຮຽນໄດ໋ເດີ. ໂດຍ ໂດຍ ໂດຍອ້າຍ ແຊບບໍ່? ນັ້ນແຫຼະ ຂ້ອຍກະຊິຂຶ້ນໄປບ້ານພຸ້ນກ່ອນ ໄປເອົາອັນຢາອັນພື້ນເມືອງປົວອັນປອດນະ. ເປັນອ້າຍເຂີຍ ເພິ່ງບຸນເພິ່ງຄຸນຊອກຢາໃຫ້ໜ້ອຍນີ້ເດ້. ເປັນຢາ ບາໝູ ຢາບາໝູຊີ້ເນາະ. ອໍ ຫຼານກໍພໍຫຼານເນາະ ບໍ່ສະບາຍເນາະ. ຕ່ຂ້ອຍກໍບໍ່ຮູ້ວ່າອາການມັນເປັນຈັ່ງໃດຫັ້ນນະ ນະ ອາການມັນເປັນຈັ່ງໃດນະ ຂ້ອຍກໍຍັງບໍ່ທັນຮູ້ເດີ. ສັ່ນໆຢູ່. ເປັນບາງຄັ້ງແມ່ນບໍ່? ອໍ ຮອດມື້ວັນສິນນະເປັນ. ມື້ 15 ຄ່ຳນະ. ຮອດມື້ 15 ຄ່ຳລະເປັນທຸກ ທຸກມື້ວັນ ທຸກມື້ວັນສິນເລີຍ. ໂອ້ ແບບມັນເປັນຕາມ ບໍ່ ມັນຄົບຮອບຫັ້ນນະ ຄົບຮອບມັນກໍເປັນເນາະ. ອາການມັນເປັນແບບສັ່ນໆຊື່ໆເນາະ ແມ່ນບໍ່? ຂາແຂ້ງນີ້ກໍມັນຫົດໝົດ. ຈົນຂ້ອຍໄຫ້ມື້ນັ້ນນະ. ອໍ ຫຼານກໍ ພໍ່ໄຫ້ ອ້າຍພໍ່ຕາຍກໍບໍ່ໄຫ້ ແມ່ຕາຍກໍບໍ່ໄຫ້. ຫຼານນີ້ເປັນຊີ້ນັ້ນແລ້ວ ເປັນແຕ່ 2 ໂມງຈົນຮອດ 12 ໂມງ ຮອດ 4 ໂມງຈຶ່ງດີ. ຈັກໂມງເກາະ? 4 ໂມງຈຶ່ງດີ ຮອດ 12 ໂມງ ແຕ່ 12 ໂມງ 2 ໂມງຮອດ 4 ໂມງແລງ. ອັນໜຶ່ງ ອັນ 2 ໂມງ ຕາ ອັນໂມງ 3 ຊົ່ວໂມງນະ. 3 ຊົ່ວໂມງ 3 ຊົ່ວໂມງຈຶ່ງເປັນຢູ່ຫັ້ນນະ ຈຶ່ງດີ. ອໍ ເປັນຈັກຄັ້ງແລ້ວ? ເປັນແຕ່ຄັ້ງດຽວຫັ້ນນະ ເປັນແຮງກວ່າໝູ່. ອໍ ໂອ້ ໄຟດັບແລ້ວນ້ອຍ. ເປັນແຕ່ເທື່ອດຽວຫັ້ນນະ ເປັນອັນຫຼາຍກວ່າໝູ່ນະ. ເຫິງກວ່າໝູ່ນະ. ອໍ ດຽວນີ້ນະ ເປັນຕາຮັກຢູ່. ເປັນແທ້ເປັນວ່າ ໂອ້ ແຕ່ວ່າ ຈົນເກືອບ ໂອ້ ເບິ່ງເສື້ອ ເບິ່ງເສື້ອນະ ເສື້ອກໍຂາດແລ້ວ. ເບິ່ງເມື່ອໜ້າ ມີເງິນກ່ອນຊື້ໃຫ້ເດີ. ໂດຍ ນີ້ ຂອບໃຈເດີ. ມື້ນີ້ມາໂຕລະລ້າ ມາສົ່ງອັນນັ້ນ ພໍດີໄດ້ຍິນຂ່າວວ່າ ອັນນັ້ນ ເພິ່ນໃຫ້ມາເບິ່ງ ມາຖ່າຍຄລິບ ປ້າດິນຢູ່ເທິງນີ້ວ່າຊັ້ນເນາະ ໄທບ້ານເພິ່ນວ່າລຳບາກຢູ່ວ່າຊັ້ນ ເພື່ອຖ່າຍແລ້ວ ບາງທີມີ FC ຜູ້ໃຫຍ່ໃຈດີໃຈບຸນເພິ່ນເນາະ ເພິ່ນອາດຈະຊ່ວຍເຫຼືອເນາະ ດຳເລັກດຳນ້ອຍ. ເບິ່ງເຮືອນກໍ ເບິ່ງເຮືອນກໍບໍ່ມີບ່ອນຢູ່ແລ້ວນີ້. ໂດຍ ໂອ້ ໄຟດັບແລ້ວ ນັ້ນແຫຼະເດີ ພາກັນໜຶ້ງເຂົ້າແລ້ວ ຂ້ອຍກໍຊິເມືອກ່ອນໄດ໋. ໂດຍ ຂຶ້ນໄປອັນນັ້ນ ບ້ານພຸ້ນ ໄປເອົາຢາສະໝຸນໄພໃຫ້ອ້າຍເຂີຍກ່ອນ. ໂດຍ ນະ ໂອເຄເດີ ບາຍບາຍເດ້ ໂດຍ ໂດຍ ຜົວ ບາຍ ບາຍບາຍ ບາຍບາຍແມ່ ບາຍແມ່ລູກອະ ບາຍແມ່ ບາຍອ້າຍແມ່. ໂດຍ ໂອ້ ຄຳຮູ້ເນາະ ເດີ ບາຍເດີ ໄປເມືອລະ ໄປເມືອລະໄດ໋ ຜົວ ເຈົ້ານີ້. ໂດຍ ບາຍບາຍ ບາຍບາຍເດີ ບາຍນີ້. ບາຍບາຍ ບາຍ ໂອ້ ເດີ ຄຳຮູ້ ຂອບໃຈຫຼາຍໆເດີນີ້. ໂດຍ ຂອບໃຈຫຼາຍໆເດີນີ້. ໂດຍ ຢູ່ນຳກັນສອງຄົນເນາະ. ໂດຍ ນອນຢູ່ນີ້ເນາະ. ໂອ້ ໂດຍ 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 ໂດຍ. ໂອ້ ເນາະ ບ່າວນຶກກະ ມື້ວານນີ້ກະໄປ ຂຶ້ນໄປບ້ານພຸ້ນກະໄປຖ່າຍນ້ອງເນາະ ນ້ອງຄົນໜຶ່ງເນາະ ນ້ອງເສິກ ກະຄອບຄົວນັ້ນກະຖືກອັນໄຟໄໝ້ຄືກັນ ແລ້ວວັນນີ້ມາອັນຖ່າຍອັນປ້ານີ້ກະຖືກໄຟໄໝ້ຄືກັນເນາະ ໄຟໄໝ້ເຮືອນຫັ້ນນະທຸກຄົນເນາະ. ໂອ້ ເປັນຕາດີຕົນເນາະ ເຂົ້າກິນກະແບບໄປຂໍເພິ່ນຫັ້ນນະເນາະ. ເຮັດນາກະໄດ້ໜ້ອຍຫັ້ນເນາະ ເຮັດແຕ່ກະໂລງດຽວທຸກຄົນເນາະ ແລ້ວບໍ່ຄຸ້ມກິນເນາະ ເນາະ ກະໂລງດຽວນີ້ກະໄດ້ອັນຜົນຜະລິດອອກມາກະໄດ້ບໍ່ປະມານຈັກເປົາໜຶ່ງ ບໍ່ຮອດ 10 ເປົາຊິ ບໍ່ຮອດ ຄັນມັນດິນດີກະ 10 ປາຍເປົາທຸກຄົນເນາະ ກະບໍ່ຄຸ້ມກິນເນາະ. ອັນນີ້ເມື່ອກີ້ບ່າວນຶກອັນໜ້າທຶງ ງົງກັບອັນກິນອັນເຂົ້າເນາະ ໂລໜຶ່ງ ໂລໜຶ່ງນີ້ກິນນຳກັນສອງຄົນເນາະ ກັບຫຼານຫັ້ນ ກຸມຮອດຫ້າຫົກມື້ເນາະ ຫ້າຫົກວັນທຸກຄົນ ງົງແຮງເນາະ. ໂອ້ ຄືແບບປ້າວ່າກິນເຂົ້າບໍ່ແຊບ ເຮົາກິນເຂົ້າບໍ່ແຊບເນາະ ກິນເລັກໆນ້ອຍໆ ແຮງບໍ່ມີຫຍັງກິນຫັ້ນນະ ບໍ່ມີກັບເຂົ້າເນາະ. ກະບໍ່ໄດ້ ກະບໍ່ກິນເຂົ້າ ບໍ່ກິນຫຼາຍຫັ້ນນະ ກິນໜ້ອຍ. ນັ້ນແຫຼະເນາະ ພີ່ນ້ອງເນາະ. ໃຜທີ່ຢາກຊ່ວຍເຫຼືອກະຕິດຕໍ່ຫາບ່າວນຶກໄດ້ເດີເນາະ. ໂອເຄເນາະ ເອົາ ສຳລັບຄລິບນີ້ກະບ່າວນຶກກະຂໍລາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເນາະ. ໂອເຄ ສະບາຍດີ.